ງານປະກວດເຮືອໄຟງາມໃນບຸນອອກພັນສາປະວໍລະນາຢູ່ນະຄອນຫຼວງພະບາງ ເມືອງມໍລະດົກໂລກປີນີ້ ຈັດຂຶ້ນໃນຕອນຄ່ຳຂອງວັນທີ 8 ຕຸລາ, ມີການນຳຂອງແຂວງຫຼວງພະບາງ, ຄະນະກຳມະການ, ແຂກຮັບເຊີນ, ຕະຫຼອດຮອດມວນຊົນ, ແຂກທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມຢ່າງຫຼວງຫຼາຍ. ໃນງານປະກວດເລີ່ມຕົ້ນຈາກການທຳພິທີທາງສາສະໜາ ສະຫຼອງເຮືອໄຟ ຢູ່ວັດປ່າຮວກ, ໜ້າຫໍພິພິທະພັນແຫ່ງຊາດຫຼວງພະບາງ. ຈາກນັ້ນ, ທ່ານ ສຳນານ ສົນທະນີ ປະທານຈັດງານປະກວດເຮືອໄຟງາມປະຈຳປີ ພ.ສ. 2568 ຄ.ສ. 2025 ໄດ້ກ່າວເປີດງານວ່າ, ພໍເຖິງຄ່ຳຄືນຂອງມື້ແຮມ 1 ຄ່ຳ ເດືອນ 11 ລາວຂອງທຸກໆປີ, ປະຊາຊົນບັນດາເຜົ່າຊາວຫຼວງພະບາງທຸກທົ່ວໜ້າ ໄດ້ພ້ອມກັນຈັດພິທີສະຫຼອງເຮືອໄຟຢູ່ທີ່ວັດປ່າຮວກ ແລະ ປະກວດເຮືອໄຟງາມຂຶ້ນ ເພື່ອສະແດງເຖິງວັດທະນະທຳອັນຍອດຍິ່ງຂອງຊາວຫຼວງພະບາງ, ຊຶ່ງຈະໄດ້ແຫ່ຂະບວນໄປຕາມຖະໜົນສີສະຫວ່າງວົງ ຈົນເຖິງທ່ານ້ຳວັດຊຽງທອງ ແລ້ວໄຫຼລົງສູ່ແມ່ນ້ຳຂອງ ເພື່ອບູຊາຄຸນຂອງພະແມ່ຄົງຄາ, ນ້ອມລະນຶກເຖິງຄຸນຂອງພະພຸດ, ພະທຳ, ພະສົງ ແລະ ຂໍພອນໃຫ້ມີຄວາມຈະເລີນຮຸ່ງເຮືອງ, ຄວາມຢູ່ເຢັນເປັນສຸກສີວິໄລ, ເໝືອນດັ່ງແສງທຽນ, ແສງໄຟທີ່ໄດ້ບູຊາສະຫວ່າງໄສວ, ຊຶ່ງເປັນປະເພນີສືບທອດກັນມາແຕ່ບູຮານນະການຈົນເຖິງປັດຈຸບັນ. ບຸນໄຫຼເຮືອໄຟປີນີ້ ມີເຮືອໄຟເຂົ້າຮ່ວມປະກວດທັງໝົດ 17 ລຳ, ມາຈາກບັນດາບ້ານພາຍໃນເທດສະບານນະຄອນ, ສະຖາບັນການສຶກສາ, ໂຮງຮຽນ, ຫົວໜ່ວຍທຸລະກິດ ແລະ ມີເຮືອໄຟປະກອບສ່ວນສະເຫຼີມສະຫຼອງຫຼວງພະບາງເຂົ້າມໍລະດົກໜຶ່ງລຳ. ພາຍຫຼັງເປີດພິທີຢ່າງເປັນທາງການ, ເຮືອໄຟແຕ່ລະຂະບວນໄດ້ເຄື່ອນໄປຕາມເສັ້ນທາງສີສະຫວ່າງວົງ ຫາທ່ານ້ຳຂອງວັດຊຽງທອງ, ແລ້ວນຳເອົາເຮືອໄຟໄຫຼລົງແມ່ນ້ຳຂອງ, ຊຶ່ງຄະນະກຳມະການໄດ້ກຳນົດຫົກມາດຖານຂອງການປະກວດຄື ມາທັນເວລາ ແລະ ຕັ້ງຂະບວນເປັນລະບຽບ, ໂຄງສ້າງ ແລະ ສິລະປະການຕົບແຕ່ງ ເຮັດດ້ວຍວັດສະດຸທຳມະຊາດ ແລະ ມີຄວາມສວຍງາມ, ຮູບຮ່າງ ແລະ ແນວຄິດສ້າງສັນ, ຂະບວນແຫ່ມີຄວາມເປັນລະບຽບ ແລະ ນຸ່ງຖືສຸພາບ, ແສງໄຟໃຫ້ຄວາມສະຫວ່າງໃນເວລາແຫ່, ແສງໄຟໃຫ້ຄວາມສະຫວ່າງໃນເວລາລົງນ້ຳບໍ່ມອດ ແລະ ເຮືອໄຟບໍ່ຈົມ. ຜ່ານການກວດກາ ແລະ ໃຫ້ຄະແນນຂອງຄະນະກຳມະການ, ຜົນປາກົດວ່າ ເຮືອໄຟທີ່ຊະນະເລີດການແຂ່ງຂັນແມ່ນ ເຮືອໄຟລາມະກຽນ ຮ້ານອາຫານລິດໂທລາວ, ທີສອງແມ່ນເຮືອໄຟກຸ່ມເມືອງງາ, ທີສາມແມ່ນເຮືອໄຟກຸ່ມຊຽງທອງ ແລະ ທີສີ່ແມ່ນເຮືອໄຟເທສະພຸດ ຫິມມະພານ ຮ້ານອາຫານລິດໂທລາວ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນບ້ານທ່າດອກຄຳ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ອະນຸສັກ ແພງພິມມະວົງ ຮອງຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ແລະ ທ່ານ ເຟິງ ໝິນ ຫົວໜ້າຊ່ຽວຊານປະຈຳໂຄງການ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ຊາວກະສິກອນເຂົ້າຮ່ວມ. ການຝຶກອົບຮົມໃນຄັ້ງນີ້ໄດ້ຮັບການສະໜັບສະໜູນໂດຍໂຄງການສາທິດຮ່ວມມືດ້ານເຕັກນິກ ແລະ ຫຼຸດຜ່ອນຄວາມທຸກຍາກລະຫວ່າງເຂດປົກຄອງຂອງຕົນເອງ ຊົນເຜົ່າຈ້ວງກວາງຊີ ສາທາລະນະລັດປະຊາຊົນຈີນ. ການຝຶກອົບຮົມຄັ້ງນີ້ແມ່ນຊາວກະສິກອນຈາກບ້ານທ່າດອກຄຳ ເມືອງໄຊທານີ ນະຄອນຫຼວງວຽງຈັນ ຈຳນວນ 50 ຄອບຄົວ ໄດ້ຮຽນຮູ້ຄວາມຮູ້ພື້ນຖານກ່ຽວກັບພະຍາດ ແລະ ແມງໄມ້ສັດຕູພືດ, ການສຳຫຼວດການຕິດຕາມສັດຕູພືດໃນສວນ, ແມງໄມ້ສັດຕູພືດ ແລະ ພະຍາດທີ່ສຳຄັນຂອງພືດຜັກ, ພ້ອມທັງວິທີການປ້ອງກັນ ແລະ ຈຳກັດ, ການປ້ອງກັນພືດແບບປະສົມປະສານ, ການຜະລິດ ແລະ ການນຳໃຊ້ເຊື້ອຊີວະວິທະຍາ ເຊັ່ນ ເຊື້ອເມຕາໄລຊຽມ, ບຣູເວີເລຍ, ບີທີ, ໄທໂກກຣາມາ ແລະ ຜົນຮ້າຍຂອງການນຳໃຊ້ຢາເຄມີ, ຢາປາບສັດຕູພືດ. ນອກນີ້ຍັງໄດ້ນຳພາຊາວສວນລົງຈັດຕັ້ງປະຕິບັດຕົວຈິງ ເຊັ່ນ ລົງຕິດຕາມສະພາບສັດຕູພືດໃນເຮືອນຮົ່ມ, ການເຮັດກັບດັກກາກນ້ຳຕານ ເພື່ອລໍ້ເອົາໂຕແກ່ຂອງບົ້ງຝູງ, ການເຮັດນ້ຳໝັກສະໝຸນໄພຈາກຂົມກະເດົາ, ຂ່າ, ຫົວສີໄຄ ເພື່ອຂັບໄລ່ ແລະ ກຳຈັດສັດຕູພືດ, ການຂະຫຍາຍເຊື້ອຊີວະວິທະຍາ ໄທໂຄເດີມາ ເພື່ອປ້ອງກັນ ແລະ ຄວບຄຸມພະຍາດທີ່ມັກເກີດຂຶ້ນກັບພືດຜັກ, ພ້ອມທັງຫຼຸດຕົ້ນທຶນໃນການຜະລິດ, ຫຼຸດສານເຄມີທີ່ເປັນອັນຕະລາຍຕໍ່ຜູ້ຜະລິດ ແລະ ຜູ້ບໍລິໂພກ ເພື່ອຕອບສະໜອງການຜະລິດຂອງຊາວກະສິກອນ ໃນການຜະລິດກະສິກຳສະອາດ, ສີຂຽວ ແລະ ເປັນມິດຕໍ່ສິ່ງແວດລ້ອມ ໃຫ້ພຽງພໍກັບຄວາມຮຽກຮ້ອງຕ້ອງການຂອງສັງຄົມຢ່າງກວ້າງຂວາງ. ທ່ານນາງ ຄູນວິໄລ ເຄນກິດຕິສັກ ຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ສະແດງຄວາມຮູ້ສຶກພາກພູມໃຈທີ່ສຸດຕໍ່ອາຊີບຄູຂອງຕົນ ໃນຕະຫຼອດໄລຍະ 48 ປີຜ່ານມາ. ໃນນັ້ນໄດ້ຮັບຕຳແໜ່ງເປັນຜູ້ອຳນວຍການໂຮງຮຽນແມ່ນ 28 ປີ, ເຊິ່ງຄູຄູນວິໄລ ສຸດທີ່ພູມໃຈທີ່ໄດ້ທຸ່ມເທທັງຊີວິດ ເພື່ອອຸທິດໃຫ້ແກ່ການເປັນແມ່ພິມຂອງຊາດ ແລະ ໄດ້ເຫັນນັກຮຽນປະສົບຜົນສຳເລັດໃນໜ້າທີ່ວຽກງານ. ຄູຄູນວິໄລ ເຄນກິດຕິສັກ ມີຜົນງານທີ່ດີເດັ່ນຫຼາຍດ້ານ, ເຮັດໃຫ້ໄດ້ຮັບນາມມະຍົດເປັນຄູດີເດັ່ນລະດັບຊາດ ແລະ ລະດັບອາຊຽນ. ພ້ອມນີ້ຍັງໄດ້ຮັບນາມມະຍົດເປັນຄູປະຊາຊົນອີກດ້ວຍ. ສະບາຍດີ, ຂ້າພະເຈົ້າຊື່ ຄູນວິໄລ ເຄນກິດຕິສັກ ເປັນຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ຜ່ານມາຂ້າພະເຈົ້າເຄີຍມີຜົນງານ ແລະ ມີຜົນສຳເລັດຫຼາຍດ້ານເນາະ, ເຊັ່ນວ່າເນາະ ໜຶ່ງ ການສ້າງໂຮງຮຽນໃຫ້ກາຍເປັນໂຮງຮຽນຕົວແບບ ແລະ ກະເປັນບ່ອນຖອດຖອນໃຫ້ແກ່ໂຮງຮຽນແຫ່ງອື່ນໃນທົ່ວປະເທດ. ອັນທີສອງ ກໍຄືສ້າງໂຮງຮຽນຂອງຕົນເອງໃຫ້ເປັນໂຮງຮຽນນິເວດສີຂຽວລະດັບອາຊຽນ. ສາມ ສ້າງນັກຮຽນເກັ່ງຂັ້ນ ປ.5 ໃຫ້ເປັນນັກຮຽນເກັ່ງທີ່ສອບເສັງໄດ້ຊະນະເລີດລະດັບຊາດ. ສຳລັບຕົວຂອງຂ້າພະເຈົ້າເອງກໍໄດ້ຖືກຄັດເລືອກເປັນຄູດີເດັ່ນຂັ້ນເມືອງ, ຂັ້ນນະຄອນຫຼວງ, ຂັ້ນກະຊວງ ແລະ ລະດັບຊາດ. ແລ້ວຕົນເອງກໍໄດ້ຕຳແໜ່ງວິຊາການຄືຄູຊຳນານການ. ນອກນັ້ນຍັງໄດ້ລາງວັນຄູດີເດັ່ນລະດັບອາຊຽນ ຄືໂຄງການລາງວັນຂອງສົມເດັດເຈົ້າຟ້າມະຫາຈັກຣີແຫ່ງລາຊະອານາຈັກໄທ. ລ່າສຸດໃນສົກຮຽນປີນີ້ ຂ້າພະເຈົ້າກໍໄດ້ຮັບນາມມະຍົດຄູປະຊາຊົນ. ເຈົ້າ, ການໄດ້ຮັບຜົນສຳເລັດໃນວຽກງານຕ່າງໆ ກໍຍ້ອນວ່າ ໜຶ່ງ ອັນທີໜຶ່ງກໍຕ້ອງເລື່ອງເພື່ອນຮ່ວມງານກ່ອນເນາະ, ສອງມາລະເລື່ອງຕົນເອງເນາະ ມີຄວາມກະຕືລືລົ້ນ ມີຄວາມດຸໝັ່ນໃນການຄົ້ນຄວ້າສິດສອນນັກຮຽນເນາະ, ຫາທຸກວິທີທາງທີ່ວ່າມາສິດສອນນັກຮຽນ ໃຫ້ນັກຮຽນເຂົ້າໃຈ, ນັກຮຽນຂອງເຮົາເປັນນັກຮຽນເກັ່ງ ແລະ ອີກຢ່າງໜຶ່ງ ໂຮງຮຽນຂອງພວກເຮົາເອງກໍເປັນໂຮງຮຽນທີ່ວ່າດີເດັ່ນຮອບດ້ານເນາະ ແລະ ນອກຈາກຕົວເອງເກັ່ງແລ້ວ ຍັງໄດ້ສົ່ງຕໍ່ຄວາມຮູ້ໃຫ້ແກ່ຄູພາຍໃນໂຮງຮຽນອີກເນາະ. ຖືວ່າຄູໂຮງຮຽນຂອງພວກເຮົານີ້ມີເຈັດທ່ານ, ແຕ່ວ່າໄດ້ຮັບຕຳແໜ່ງວິຊາການແລ້ວຫ້າທ່ານ, ຖືວ່າເປັນບ່ອນທີ່ວ່າສູງສຸດຂອງປະເທດເນາະ, ທີ່ວ່າມີຄູເຈັດຄົນ ແລະ ໄດ້ຮັບຕຳແໜ່ງວິຊາການຫຼາຍທີ່ສຸດເນາະ. ໂອ້ ອັນເລື່ອງຄວາມພາກພູມໃຈໃນຊີວິດຄູນີ້ແມ່ນທີ່ສຸດແຫຼະເນາະ, ເພາະວ່າໃຈມັກໃນຄວາມເປັນຄູ ແລ້ວກໍຮັກເດັກນ້ອຍ, ມີຄວາມດີໃຈທີ່ວ່າເວລາເຫັນເດັກນ້ອຍທີ່ວ່າເຂົາເຈົ້າມີຜົນສຳເລັດ ແລະ ກໍມີຫຼາຍໆຄົນດຽວນີ້ທີ່ວ່າເຄີຍເປັນນັກຮຽນຜ່ານມາຫັ້ນນະ, ເຂົາເຈົ້າປະສົບຜົນສຳເລັດໃນຊີວິດ, ລາງຄົນກໍເປັນເຈົ້າຂອງໂຮງຮຽນ, ເປັນນັກທຸລະກິດ ຫຼື ອື່ນໆອີກຫຼາຍຢ່າງ. ແຕ່ມີບາງຄົນທີ່ວ່າເປັນທະຫານ, ຕຳຫຼວດ, ເຂົາກໍຍັງສາມາດເອົາລູກເຂົາເຈົ້າກັບຄືນມາໃຫ້ແມ່ສອນອີກ. ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີນີ້ເນາະ, ຂ້າພະເຈົ້າຂໍອວຍພອນໃຫ້ນາຍຄູທຸກໆທ່ານ ພ້ອມທັງຜູ້ທີ່ເຮັດວຽກງານການສຶກສາໃນທົ່ວປະເທດເນາະ, ຈົ່ງມີສຸຂະພາບເຂັ້ມແຂງເນາະ, ມີພະລານາໄມສົມບູນ, ມີຄວາມຜາສຸກ, ປາດຖະໜາສິ່ງໃດຂໍໃຫ້ໄດ້ ແລະ ຕັ້ງໃຈເຮັດວຽກງານຂອງພວກເຮົາເພື່ອລູກຫຼານໃນອະນາຄົດ ແລະ ຂໍໃຫ້ທຸກທ່ານຈົ່ງມີຜົນສຳເລັດໃນວຽກງານທີ່ຕົນປະຕິບັດຢູ່. ຄູຄູນວິໄລ ເຄນກິດຕິສັກ ຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງ ເປັນຄູຕົວແບບທີ່ດີເດັ່ນອີກທ່ານໜຶ່ງຂອງນະຄອນຫຼວງວຽງຈັນ ແລະ ຂອງຊາດ, ເຊິ່ງປຽບເໝືອນແມ່ພິມຜູ້ປະເສີດທີ່ສິດສອນລູກຫຼານນັກຮຽນດ້ວຍຄວາມຮັກ ເພື່ອສ້າງໃຫ້ລູກສິດເປັນຄົນດີ, ມີຄວາມຮູ້ຄວາມສາມາດ, ເຊິ່ງຄວາມພາກພູມໃຈອັນສູງສົ່ງນີ້ ຈະຝັງເລິກຢູ່ໃນຊີວິດຈິດໃຈຂອງຄູຄູນວິໄລຕະຫຼອດໄປ. ໃນຕອນຄ່ຳຂອງວັນທີ 7 ຕຸລາ 2025 ກົງກັບມື້ຂຶ້ນ 15 ຄ່ຳເດືອນ 11 ລາວ, ເຊິ່ງເປັນມື້ບຸນອອກພັນສາປະວໍລະນາ ແລະ ຢູ່ສະຖານທີ່ງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອປະຈຳປີ 2025 ທີ່ທ່າວັດຈັນ ນະຄອນຫຼວງວຽງຈັນ, ກໍແມ່ນມີຫຼາກຫຼາຍກິດຈະກຳທີ່ໃຫ້ມວນຊົນຊາວນະຄອນຫຼວງວຽງຈັນ ຕະຫຼອດຮອດຊາວຕ່າງປະເທດທີ່ອາໄສຢູ່ໃນລາວ, ລວມທັງນັກທ່ອງທ່ຽວພາກັນຫຼັ່ງໄຫຼເຂົ້າມາທ່ຽວງານບຸນດ້ວຍຄວາມເບີກບານມ່ວນຊື່ນ. ໃນນັ້ນຢູ່ທີ່ວັດອົງຕື້ມະຫາວິຫານ ກໍໄດ້ມີພິທີວຽນທຽນຕາມຮີດຄອງປະເພນີ ໂດຍມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາເລຂາພັກເມືອງ, ເຈົ້າເມືອງ, ຮອງເຈົ້າເມືອງ, ຫົວໜ້າພະແນກ, ບັນດາຜູ້ປະກອບການທຸລະກິດຫ້າງຮ້ານ, ບັນດາມວນຊົນຊາວພຸດທະສາສະນິກະຊົນເຂົ້າຮ່ວມເປັນຈຳນວນຫຼາຍ. ໃນພິທີ ພະເຖລານຸເຖລະໄດ້ນຳພາໄຫວ້ພະສູດມົນບູຊາພະລັດຕະນະໄຕ, ຈາກນັ້ນໄດ້ແຫ່ອ້ອມພຸດທະສີມາສາມຮອບ. ທັງນີ້ກໍເພື່ອເປັນການຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ ຕາມຮີດ 12 ຄອງ 14 ທີ່ສືບທອດປະຕິບັດກັນມາ, ໂດຍສະເພາະບຸນອອກພັນສາໃນທຸກປີ ເພື່ອບໍ່ປະຮີດໃຫ້ໝອງ ແລະ ບໍ່ປະຄອງໃຫ້ເສົ້າ, ສົ່ງເສີມພຸດທະສາສະໜາໃຫ້ຮຸ່ງເຮືອງເຫຼື້ອງເຫຼື້ອມຕະຫຼອດໄປ. ໃນໂອກາດດັ່ງກ່າວ, ພະອາຈານ ໄຊຍະເດດ ວົງໂສພາ ຄະນະປົກຄອງວັດອົງຕື້ ກໍໄດ້ໃຫ້ສຳພາດເຖິງຄວາມໝາຍຄວາມສຳຄັນຂອງການວຽນທຽນ ແລະ ຮັກສາສິນພາວະນາໃນບຸນອອກພັນສາປະວໍລະນາ ຕໍ່ກັບທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ: ການວຽນທຽນເປັນການລະນຶກເຖິງການບູຊາພະລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ. ເຮົາວຽນທຽນນີ້ແມ່ນວຽນສາມຮອບ, ຮອບທີໜຶ່ງແມ່ນເພື່ອລະນຶກເຖິງຄຸນພະພຸດ, ຮອບທີສອງເພື່ອລະນຶກເຖິງຄຸນພະທຳ, ຮອບທີສາມເພື່ອລະນຶກເຖິງຄຸນພະສົງ ຫຼື ຈະເວົ້າອີກຢ່າງໜຶ່ງວ່າເປັນການບູຊາພະລັດຕະນະໄຕ. ການວຽນທຽນ ພວກເຮົາຈະວຽນໄປທາງຕາມເຂັມໂມງ ຫຼືວ່າໄປທາງຂວາ ເອີ້ນວ່າທັກສິນະວັດ ຄືໝູນໄປຕາມທາງຂວາມື ແລະ ເຮົາຈະນິຍົມສູດອິຕິປິໂສ ຫຼືວ່າສູດພຸດທະຄຸນໃນຮອບທີໜຶ່ງ, ສ່ວນຮອບທີສອງເຮົາສູດສະວາກຂາໂຕ, ຮອບທີສາມເຮົາສູດສຸປະຕິປັນໂນ. ນີ້ຄືການວຽນທຽນທີ່ມີຄວາມໝາຍ ຫຼືວ່າການຍ່າງອ້ອມສິມທີ່ມີຄວາມໝາຍຄວາມສຳຄັນ. ປົກກະຕິແລ້ວ ຊາວພຸດສາມາດທີ່ຈະສູດບົດອິຕິປິໂສ ສະວາກຂາໂຕ ສຸປະຕິປັນໂນ ໄປພ້ອມກັນກັບຄູບາອາຈານ. ແຕ່ຖ້າຫາກວ່າເຮົາສູດບໍ່ໄດ້ ເຮົາກໍຕັ້ງສະມາທິຕາມສຽງທີ່ເພິ່ນນຳພາສູດ. ເຮົາຈະບໍ່ມ່ວນຊື່ນ, ເຮົາຈະບໍ່ເຮັດສຽງໂຫ່ແຊວ ຄືກັນກັບການແຫ່ເຂີຍຕາມທີ່ພວກເຮົາເຫັນ. ອັນນັ້ນແມ່ນເປັນປະເພນີອີກແບບໜຶ່ງ, ແຕ່ວ່າການວຽນທຽນແມ່ນເພື່ອຕ້ອງການຄວາມສະຫງົບໃຫ້ເກີດສະມາທິ. ຈິດເມື່ອເປັນສະມາທິແລ້ວ, ເມື່ອເວລານ້ອມລະນຶກເຖິງສິ່ງໃດກໍຈະເກີດບຸນເກີດກຸສົນ. ນີ້ຄືເປັນສິ່ງສຳຄັນໃນການວຽນທຽນ. ພ້ອມດຽວກັນນີ້, ຜູ້ທີ່ເຂົ້າຮ່ວມໃນພິທີວຽນທຽນຍັງໄດ້ໃຫ້ສຳພາດຄວາມຮູ້ສຶກວ່າ: ມື້ນີ້ນ້ອງໄດ້ມາຮ່ວມວຽນທຽນຢູ່ວັດອົງຕື້ເນາະ, ເປັນບຸນອອກພັນສາປະວໍລະນາ. ປີນີ້ນີ້ນ້ອງມີຄວາມຮູ້ສຶກພູມໃຈຫຼາຍ ແລະກະດີໃຈຫຼາຍທີ່ວ່າມາວັດມື້ນີ້ຫັ້ນນະ ຄຶກຄື້ນແຮງ. ແລ້ວເຮົາກະມາກັບທີມງານທະນາຄານ ST Bank ເນາະ, ເຮົາກະມາຮ່ວມວຽນທຽນນຳກັນເປັນກຸ່ມກ້ອນ. ທາງທະນາຄານເຮົາມື້ນີ້ໄດ້ມາຮ່ວມກິດຈະກຳວຽນທຽນເນາະ, ນຸ່ງຊຸດລາວໃຫ້ຖືກຕາມປະເພນີລາວເຮົາເລີຍ. ງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອທີ່ທ່າວັດຈັນ ແມ່ນໄດ້ມີການຈັດຂຶ້ນໃນທຸກໆປີ, ໂດຍມີກິດຈະກຳຫຼາກຫຼາຍທີ່ສ້າງໄດ້ບັນຍາກາດຄວາມເບີກບານມ່ວນຊື່ນ. ນອກຈາກພິທີວຽນທຽນແລ້ວ, ຍັງມີພິທີໄຫຼເຮືອໄຟຢູ່ຕາມວັດວາອາຮາມຕ່າງໆ. ພາຍໃນງານຍັງມີການວາງສະແດງສິນຄ້າຕ່າງໆ ເປັນຕົ້ນ ເຄື່ອງອຸປະໂພກບໍລິໂພກ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ສອຍຕ່າງໆ ແລະ ສິນຄ້າປະເພດອື່ນໆ ມາວາງສະແດງໃຫ້ກັບມວນຊົນໄດ້ເບິ່ງ, ໄດ້ຊົມ, ໄດ້ເລືອກຊື້ຢ່າງໜາແໜ້ນ, ຮັກສາໄດ້ຄວາມສະຫງົບປອດໄພ ແລະ ຮີດຄອງປະເພນີອັນດີງາມຂອງຊາດລາວເຮົາອີກດ້ວຍ. ໃນງານບຸນອອກພັນສາປະວໍລະນາຊ່ວງເຮືອທ່າວັດຈັນໃນປີນີ້, ທາງອົງການກາແດງແຫ່ງຊາດລາວໄດ້ນຳພາພະນັກງານ ແລະ ອາສາສະໝັກກູ້ໄພຫຼາຍກວ່າ 40 ຄົນ ຄອຍຮັບໃຊ້ພໍ່ແມ່ປະຊາຊົນທີ່ມາທ່ຽວງານບຸນຊ່ວງເຮືອທ່າວັດຈັນ ຕັ້ງແຕ່ເວລາ 8 ໂມງ 00 ນາທີ ຈົນເຖິງເວລາ 18 ໂມງ 00 ນາທີ ຫຼື ຕະຫຼອດ 24 ຊົ່ວໂມງ. ໃນນີ້ມີຈຸດປະຈຳການໄວ້ຄອຍບໍລິການໃຫ້ທົ່ວເຖິງຈຳນວນຫ້າຈຸດຄື ເຂດສີຖານເໜືອ, ສາມແຍກປາກປາສັກ, ສວນເຈົ້າອະນຸວົງ, ຂ້າງຜາມໄຊກຳມະການ ແລະ ສູນບັນຊາການສຳນັກງານໃຫຍ່ອົງການກາແດງ ຫຼັງວັດຊຽງຍືນ. ຖ້າຫາກວ່າທ່ານໃດທີ່ຮູ້ສຶກບໍ່ສະບາຍ, ວິນແດດ, ເປັນວິນ, ອຸບັດຕິເຫດ, ແມ່ນໃຫ້ສັງເກດພະນັກງານ ຫຼື ອາສາສະໝັກຂອງພວກເຮົາ ແມ່ນໃສ່ຊຸດສີສົ້ມ ຫຼື ເສື້ອກັກ ມີສັນຍະລັກກາແດງ ຫຼື ໂທຫາ 1625 ມີລົດສຸກເສີນເພື່ອຮັບໃຊ້ຈາກເຂດບຸນຫາໂຮງໝໍໄວ້ບໍລິການຕະຫຼອດ 24 ຊົ່ວໂມງ. ຢູ່ໃນນີ້ ກິດຈະກຳທີ່ວ່າພວກເຮົາເຮັດ ໂດຍສະເພາະແມ່ນພວກເຮົາຈະຕັ້ງເປັນຫ້າຈຸດເນາະ. ຈຸດທີໜຶ່ງລະແມ່ນຈຸດຢູ່ນີ້ ຈຸດຢູ່ແປະຜາມໄຊເນາະ. ແລະ ຈຸດທີສອງລະແມ່ນພວກເຮົາຢູ່ທາງປາກປາສັກຫັ້ນ. ແລະ ຈຸດທີສາມກະແມ່ນຢູ່ຈຸດສີຖານເໜືອ. ແລ້ວກະຈຸດທີສີ່ຢູ່ສວນອະນຸວົງຫັ້ນ. ແລະ ຈຸດທີຫ້າກະແມ່ນຢູ່ອົງການກາແດງແຫ່ງຊາດລາວ ແປະໃກ້ສວນຊຽງຍືນເນາະ. ແລະ ໃນນີ້ພວກເຮົາກໍໄດ້ ເຂົາເອີ້ນວ່າຊ່ວຍເຫຼືອຊຸມຊົນ ຫຼືວ່າທະຫານ ຕຳຫຼວດ ຫຼືວ່າພະນັກງານຕ່າງໆເນາະ ຫຼືວ່າປະຊາຊົນເຂົາເຈົ້າມາບຸນຊ່ວງເຮືອນະ ຈະມີບາງຄົນກໍເປັນລົມເປັນວິນຊີ້ເນາະ ຫຼືວ່າເປັນຖືກບາດຖືກຫຍັງເນາະ ແລ້ວກະພວກເຮົາກະ ແລ້ວກະມີຄົນເຈັບ ພວກເຮົາກະຊ່ວຍໄປໂຮງໝໍເນາະ. ພວກເຮົາກະມີໜ່ວຍງານອຳບູລັນເນາະ ຫຼືວ່າມີລົດສົ່ງໂຮງໝໍ. ແລະ ໃນນີ້ພວກເຮົາໄດ້ເຮັດຜ່ານມາແມ່ນເຮົາແຈກຢາຍຢາດົມເນາະ ໃຫ້ປະຊາຊົນຫັ້ນ ແລ້ວກະແຈກຢາຍຢາສາມັນທຳມະດາ ເປັນຢາດີເຈັບທ້ອງບໍ ຫຼືວ່າຢາແກ້ປວດ ແກ້ໄຂ້ທຳມະດາເນາະ ແລ້ວກໍພວກເຮົາກໍໄດ້ຊ່ວຍຄົນເຈັບທີ່ວ່າເພິ່ນອັນນັ້ນ ແລ້ວພວກເຮົາສາມາດສົ່ງໂຮງໝໍເນາະ ອັນນີ້ຄົນເຈັບ ແລ້ວກໍພວກເຮົາກໍສາມາດທີ່ວ່າຮັບໃຊ້ປະຊາຊົນເລື່ອງການປະຖົມພະຍາບານ ຫຼື ອື່ນໆຫັ້ນນະ ກໍປະມານໄດ້ 500 ກວ່າຄົນ ແລ້ວໃນນັ້ນມີແມ່ຍິງປະມານ 200 ກວ່າຄົນນີ້ເນາະ. ນອກນີ້ ທ່ານຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນຜູ້ທີ່ມາທ່ຽວຊົມ ຈົ່ງມີສະຕິລະວັງຕົວຕື່ມ. ເຈົ້າ ແລ້ວກະອັນໜຶ່ງນີ້ເນາະ ກໍຢາກຝາກໃຫ້ທາງປະຊາຊົນ ຫຼືວ່າສັງຄົມທົ່ວໄປເນາະ ການປະຖົມພະຍາບານເປັນສິ່ງທີ່ສຳຄັນເນາະ ແຕ່ວ່າການປະຖົມພະຍາບານເບື້ອງຕົ້ນນີ້ນະ ແມ່ນເຮົາຫັ້ນເປັນການ ເຂົາເອີ້ນວ່າກູ້ຊີວິດເນາະ ໃຫ້ຄົນໃຫ້ມີຊີວິດໄດ້ ຄືເຮົາຮູ້ແຫຼະ ຄັນວ່າຄົນເຮົາມັນຂາດອົກຊີເນາະ ຫຼືວ່າໃຈເບິດ ຮອດ 4 ຫຼື 5 ນາທີ ເຮົາກໍສາມາດເສຍຊີວິດໄດ້ ແລະ ດັ່ງນັ້ນ ການປະຖົມພະຍາບານແມ່ນມີວິທີທີໜຶ່ງ ທັງວ່ອງໄວ ແລະ ສາມາດຊ່ວຍຊີວິດເຂົາເຈົ້າໄດ້ ແລະ ອີກອັນໜຶ່ງ ເຮົາກໍເພື່ອວ່າໃຫ້ຫຍັງກໍໃຫ້ເຂົາເຈົ້າບັນເທົາທຸກ ຫຼືວ່າຄວາມເຈັບປວດຂອງເຂົາເຈົ້າຫັ້ນ ແລ້ວກໍຢາກໃຫ້ຮຽກຮ້ອງໃຫ້ທຸກຄົນຫັ້ນເນາະ ກໍຊິເວົ້າທຸກຄົນໃນສັງຄົມ ຫຼືວ່າຄົວເຮືອນຫັ້ນແຫຼະ ກໍຢາກໃຫ້ຮຽນຮູ້ວຽກງານປະຖົມພະຍາບານ ໂດຍສະເພາະການປະຖົມພະຍາບານ. ອົງການກາແດງລາວເຮົາ ພວກເຮົາກໍໄດ້ມີການບໍລິການປະຖົມພະຍາບານ ມີການບໍລິການປະຖົມພະຍາບານໃຫ້ຊຸມຊົນແດ່ ແລ້ວກໍມີການປະຖົມພະຍາບານແບບເຮົາຫາລາຍໄດ້ເນາະ ຫຼືວ່າເກັບຄ່າທີ່ວ່າໃຫ້ຜູ້ທີ່ວ່າເພິ່ນມີ ເຂົາເອີ້ນວ່າກຳລັງທຶນກຳລັງຊັບເນາະ ເພື່ອວ່າເຮົາຈະໄດ້ເອົາເງິນຕົວນັ້ນມາເພື່ອຮັບໃຊ້ຊຸມຊົນໃນການປະຖົມພະຍາບານຂອງພວກເຮົາເຫັນປັດຈຸບັນນີ້ເນາະ. ພິທີຈັດຂຶ້ນທີ່ພະແນກດັ່ງກ່າວ ໂດຍການເປັນປະທານຂອງທ່ານ ຈັນທະວີສຸກ ວັນສິລິ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ຄະນະກຳມະການຈັດຕັ້ງການປະມູນ, ມີການນຳກອງຄຸ້ມຄອງພາຫະນະ ແລະ ການຂັບຂີ່ພະແນກໂຍທາທິການ ແລະ ຂົນສົ່ງແຂວງ, ພ້ອມດ້ວຍຄະນະກຳມະການຈັດຕັ້ງການປະມູນ, ນັກທຸລະກິດ, ຜູ້ປະກອບການທີ່ຍື່ນຊອງປະມູນເຂົ້າຮ່ວມ. ການປະມູນເລກປ້າຍທະບຽນຍານພາຫະນະທາງບົກຢູ່ແຂວງຈຳປາສັກຄັ້ງນີ້ ເປັນຄັ້ງທີ 4 ທີ່ມີການປະມູນແບບເປີດກວ້າງ. ສຳລັບເລກປ້າຍທະບຽນທີ່ປະມູນຄັ້ງນີ້ປະກອບມີ ປ້າຍທະບຽນເລກ 4 ຕົວຄືກັນ, ເລກລຽງ 4 ຕົວ ແລະ ເລກຄູ່ຄືກັນ, ລວມທັງໝົດມີ 14 ເລກທະບຽນ. ຜ່ານການປະມູນ, ມູນຄ່າປະມູນລື່ນລາຄາປະມູນເລີ່ມຕົ້ນ 259 ລ້ານກວ່າກີບ. ເງິນດັ່ງກ່າວຈະໄດ້ມອບເຂົ້າກອງທຶນຂອງກະຊວງໂຍທາທິການ ແລະ ຂົນສົ່ງ. ຫຼັງຈາກປະມູນໄດ້ແລ້ວ, ເຈົ້າຂອງຕ້ອງນຳໝາຍເລກທະບຽນພາຫະນະທາງບົກທີ່ຕົນປະມູນໄດ້ ໄປຂຶ້ນທະບຽນນຳຂະແໜງການທີ່ກ່ຽວຂ້ອງ ໃນໄລຍະເວລາບໍ່ໃຫ້ເກີນ 6 ເດືອນ. ຖ້າກາຍກຳນົດຖືວ່າສະຫຼະສິດ ແລະ ເລກປ້າຍທະບຽນດັ່ງກ່າວຈະຖືກນຳໄປປະມູນໃນຄັ້ງຕໍ່ໄປ. ສ່ວນເງິນທີ່ຊຳລະຄ່າເລກປ້າຍທະບຽນຈະບໍ່ໄດ້ສົ່ງຄືນ ແລະ ຈະຕົກເປັນຂອງລັດ. ການປະມູນເລກປ້າຍທະບຽນຍານພາຫະນະທາງບົກຄັ້ງນີ້ ແມ່ນອີງຕາມຂໍ້ຕົກລົງຂອງລັດຖະມົນຕີ ວ່າດ້ວຍການແຕ່ງຕັ້ງຄະນະກຳມະການຈັດຕັ້ງປະມູນເລກປ້າຍທະບຽນຍານພາຫະນະທາງບົກຂອງແຂວງຈຳປາສັກເລກທີ ໃນວັນທີ 9 ຕຸລາ 2025, ທ່ານ ວັນສົມ ວິລິວົງ ປະທານບໍລິສັດພອນສະຫວັນຂາເຂົ້າຂາອອກຈຳກັດ ທັງເປັນເຈົ້າຂອງຮ້ານອາຫານທາດດຳໄວເຮົາ ໄດ້ເຊີນຄະນະປະທານ, ຄູຝຶກ, ທີມງານ ແລະ ນັກກິລາສະໂມສອນ WIG ນາຄາ ຮ່ວມຮັບປະທານອາຫານຢູ່ທີ່ຮ້ານອາຫານທາດດຳໄວເຮົາ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເພື່ອຊົມເຊີຍຜົນງານນັກກິລາ ຢູ 9 ປີ ແລະ ຢູ 11 ປີ ຂອງສະໂມສອນ WIG ນາຄາ ທີ່ສາມາດຄອງແຊ້ມທັງສອງຮຸ່ນໃນການແຂ່ງຂັນກິລາບານເຕະລະດັບນານາຊາດ ຊິງຂັນວັນຊາດສາທາລະນະລັດປະຊາຊົນຈີນ ໂດຍເຫັນເຖິງຄວາມສຳຄັນ ແລະ ເຮັດຕາມສັນຍາທີ່ໃຫ້ໄວ້ກັບນັກກິລາກ່ອນເດີນທາງເຂົ້າຮ່ວມແຂ່ງຂັນ ໂດຍການມອບເງິນໃຫ້ກັບສະໂມສອນຈຳນວນ 10,000 ໂດລາສະຫະລັດ ຄິດໄລ່ເປັນເງິນ 200 ກວ່າລ້ານກີບ ເພື່ອຊຸກຍູ້ ແລະ ຊົມເຊີຍຜົນງານຂອງນັກກິລາເຍົາວະຊົນລາວ ທີ່ມີຄວາມສາມາດຄວ້າແຊ້ມລາຍການລະດັບນານາຊາດ, ສ້າງຊື່ສຽງໃຫ້ກັບປະເທດຊາດຢ່າງສົມກຽດ ແລະ ສົມສັກສີໃນຄັ້ງນີ້. ຂ້າພະເຈົ້າຮູ້ສຶກເປັນກຽດ ແລະ ພູມໃຈທີ່ວ່າຜົນງານອັນຍິ່ງໃຫຍ່ທີ່ວ່ານັກກິລາລາວ, ທີມເຍົາວະຊົນລາວຍາດມາໄດ້ຫຼາຍຄັ້ງຫຼາຍຄາວ, ເຖິງວ່າເຫັນວ່າທີມດັ່ງກ່າວນີ້ ເຂົາເຈົ້າວ່າຖືວ່າເປັນໄຊຊະນະ, ຜົນງານທີ່ຍິ່ງໃຫຍ່, ເຖິງມັນບໍ່ແມ່ນວ່າເປັນລູກຟຸກ ເຂົາເອີ້ນວ່າກິລາມັນມີບັງເອີນ, ມັນມີໂຊກມີລາບຊ່ວຍ, ຂ້າພະເຈົ້າຈຶ່ງເຂົ້າໃຈວ່າ ໂອ້ ການຝຶກແອບ, ການມີລະບຽບວິໄນ, ການສ້າງທີມເວີກຢູ່ໃນຮ່ວມສູນ, ຈິດໃຈຮັກກິລາ, ຈິດໃຈເສຍສະຫຼະຂອງຜູ້ນຳພາທີມງານ, ນັບທັງຄູຝຶກທີ່ດີ, ມີລະບຽບວິໄນນີ້ ມັນເຮັດໃຫ້ ການໄປແຂ່ງຂັນແຕ່ລະບ່ອນທີ່ໄດ້ຮັບຊະນະ, ເຊິ່ງຂ້າພະເຈົ້າເຄີຍຕິດຕາມ. ສິ່ງທີ່ເຮົາຕິດຕາມ ໝາຍຄວາມວ່າກໍມີຫຼາຍກິລາຫຼາຍປະເພດທີ່ວ່າຜ່ານມາເຮົາກໍບໍ່ຄ່ອຍໄດ້ສົນໃຈຫຼາຍ, ແຕ່ວ່າອັນນີ້ມັນສິ່ງທີ່ເຮົາຢາກສົນໃຈບໍ່ ກໍຄືຄົນລາວທົ່ວປະເທດໄປກໍສົນໃຈ, ເພາະວ່າໄປສ້າງຊື່ສຽງຢູ່ລະດັບປະເທດຢູໂຣບກໍໄດ້, ຈີນ, ປະເທດມະຫາອຳນາດກໍໄດ້. ໂດຍສະເພາະແມ່ນເຮົາເປັນປະເທດນ້ອຍໆຢູ່ໃນອາຊຽນ, ພົນລະເມືອງພຽງ 7 ລ້ານຄົນ, ແຕ່ວ່າເຮົາມີລູກຫຼານພວກເຮົາສາມາດສ້າງຄວາມເຂັ້ມແຂງ, ຍາດໄດ້ໄຊຊະນະ, ສ້າງກຽດຊື່ສຽງໃຫ້ແກ່ປະເທດຊາດ. ສິ່ງນີ້ມັນເປັນການກະຕຸ້ນຈິດໃຈຂ້າພະເຈົ້າ ເຖິງວ່າຖ້າທຸກຄົນເຮົາພ້ອມໃຈກັນສົ່ງເສີມເສຍສະຫຼະເລັກໆນ້ອຍໆ ໃຫ້ກຳລັງໃຈກໍໄດ້ ປະກອບສ່ວນໃຫ້ແກ່ທີມນັກກິລາຂອງເຮົາ ຫຼື ກິລາປະເພດອື່ນ ຖ້າມີການສະໜັບສະໜູນ ນອກຈາກເຮົາມີການຊີ້ນຳນຳພາແລ້ວ, ເຮົາມີການສະໜັບສະໜູນ ໃຫ້ກຳລັງໃຈ, ໃຫ້ທຶນໃຫ້ຮອນ. ຂ້າພະເຈົ້າວ່າກິລານີ້ມັນເປັນເລື່ອງທີ່ຊາດໃດກໍເຮັດໄດ້, ຂໍແຕ່ມີຄວາມມຸ່ງມາດປາດຖະໜາ, ຕັ້ງໃຈ, ເດັດດ່ຽວ. ອັນນີ້ແຫຼະເພິ່ນວ່າຄວາມສາມັກຄີເປັນພະລັງ, ສາມາດຍາດໄດ້ໄຊຊະນະ ຄືເຮົາເຫັນຜ່ານມານີ້ແຫຼະ. ອັນນີ້ເປັນຄວາມພາກພູມໃຈ, ເປັນຄັ້ງແລກໃນຊີວິດຂ້າພະເຈົ້າໄດ້ເຫັນໄຊຊະນະທີ່ວ່າເປັນຊິ້ນເປັນອັນ, ເປັນອັນທີ່ບໍ່ແມ່ນພາຍໃນສັງຄົມເຮົາເວົ້າ, ມັນຫຼາຍພາຍໃນຕ່າງປະເທດ, ບໍ່ວ່າສື່ຂ່າວມວນຊົນປະເທດໄທນີ້, ຊຶ່ງເຂົາເຈົ້າກໍເປັນປະເທດທີ່ເຂັ້ມແຂງດ້ານກິລາ, ເສດຖະກິດ, ທຸກຢ່າງເຂົາເຂັ້ມແຂງກວ່າເຮົາຫຼາຍ. ແຕ່ເພິ່ນກໍຍອມຮັບວ່ານັກກິລາລາວ ຫຼື ເຍົາວະຊົນນີ້ສາມາດເປັນຕົວເດັ່ນຂອງໃນພາກພື້ນຂອງອາຊຽນ ຫຼື ຂອງອາຊີກໍວ່າໄດ້. ສະນັ້ນຂ້າພະເຈົ້າວ່າ ສິ່ງໜຶ່ງທີ່ຂ້າພະເຈົ້າຄິດວ່າຢາກໃຫ້ຫຼາຍພາກສ່ວນທີ່ມີເງື່ອນໄຂ ທຸກຄົນໃນສັງຄົມປະກອບສ່ວນເລັກໆນ້ອຍໆ ຊ່ວຍເຫຼືອທີມງານເຮົາ. ກິລາບານເຕະກໍຄືກິລາທຸກໆປະເພດ, ບໍ່ແມ່ນແຕ່ກິລາບານເຕະ. ຖ້າຫາກຍາດໄດ້ມາຜົນງານແບບນີ້, ອັນນີ້ມັນເປັນສິ່ງທີ່ປະຈັກຕາ, ສິ່ງທີ່ເຮົາສ້າງຕົວເອງໃຫ້ມັນເຂັ້ມແຂງ. ແລ້ວເຮົາຄິດວ່າສັງຄົມ ຫຼືວ່າພາກລັດເພິ່ນແຮ່ງຢາກສົ່ງເສີມຜູ້ເຮັດແທ້ທຳຈິງ. ຂ້າພະເຈົ້າເຊື່ອໝັ້ນວ່າພາກລັດຖະບານອະນາຄົດເພິ່ນຈະມີກຳລັງໃຈ, ມີພະລັງທີ່ວ່າລູກຫຼານເຮົາສ້າງໄດ້, ເຮັດເພິ່ນເຫັນໂດຍເປັນຄວາມປະຈັກຕາ. ເຮົາເຊື່ອໝັ້ນວ່າທີມນາກາພາຍໃຕ້ການນຳພາຂອງທ່ານ ວຽງໄຊ ຈະພາທີມງານເຮົານີ້ສືບຕໍ່ສ້າງຊື່ສຽງ, ເຮັດໃຫ້ວົງການກິລາເຮົາດັງຢູ່ໃນອາຊຽນແລ້ວ, ດັງທົ່ວອາຊີ ແລ້ວກໍດັງທົ່ວໂລກ. ໂອກາດນີ້ ທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ໃນນາມຫົວໜ້າຄະນະນຳພາທີມງານ ແລະ ນັກກິລາເຂົ້າຮ່ວມການແຂ່ງຂັນຢູ່ສາທາລະນະລັດປະຊາຊົນຈີນຄັ້ງນີ້ ກໍໄດ້ກ່າວສະແດງຄວາມຂອບໃຈຢ່າງສຸດອົກສຸດໃຈຕໍ່ກັບການສະໜັບສະໜູນຈາກທ່ານ ວັນສົມ ວິລີວົງ ເຊິ່ງເປັນນັກທຸລະກິດຄົນທຳອິດທີ່ເລັງເຫັນຄວາມສຳຄັນ ແລະ ໃຫ້ການສະໜັບສະໜູນຊົມເຊີຍຜົນງານຂອງນັກກິລາສະໂມສອນ WIG ນາຄາ ທີມເຍົາວະຊົນຕົວແທນຈາກລາວທີ່ສາມາດໄປຄວ້າແຊ້ມຂັນວັນຊາດຈີນສຳເລັດແລ້ວກັບຄືນມາປະເທດລາວ ແລະ ທ່ານກໍໃຫ້ຄຳໝັ້ນສັນຍາວ່າ ຈະນຳເອົາເງິນຈຳນວນດັ່ງກ່າວນີ້ໄປໝູນໃຊ້ເຂົ້າໃນການປຸກປັ້ນ ແລະ ພັດທະນານັກກິລາເຍົາວະຊົນລາວ ໃຫ້ເຕີບໂຕຢ່າງມີຄຸນນະພາບ ແລະ ກາຍເປັນຮຸ່ນສືບທອດທີ່ດີໃຫ້ແກ່ທີມຊາດລາວໃນອະນາຄົດ. ສຳລັບຜົນງານຂອງສະໂມສອນ WIG ນາຄາ ທີ່ເຂົ້າຮ່ວມການແຂ່ງຂັນຄັ້ງນີ້ ແມ່ນສາມາດຄອງແຊ້ມໄດ້ທັງສອງຮຸ່ນອາຍຸທີ່ສົ່ງເຂົ້າຮ່ວມແຂ່ງຂັນຄື U9 ປີ ທີ່ສາມາດຄວ້າແຊ້ມໄດ້ຈາກການເຂົ້າຮ່ວມແຂ່ງຂັນຄັ້ງທຳອິດ ແລະ U11 ປີ ສາມາດປ້ອງກັນແຊ້ມໄວ້ໄດ້ສຳເລັດ. ນອກນີ້, ບັນດານັກເຕະຍັງສາມາດຄວ້າລາງວັນປະເພດບຸກຄົນອີກຫຼາຍລາງວັນເຊັ່ນ ລາງວັນດາວຍິງສູງສຸດ, ລາງວັນນັກເຕະດີເດັ່ນ ແລະ ລາງວັນຜູ້ຮັກສາປະຕູດີເດັ່ນອີກດ້ວຍ. ສະຖານທີ່ທ່ອງທ່ຽວແຫ່ງໃໝ່ຢູ່ທີ່ເມືອງຄູນ ແຂວງຊຽງຂວາງ ເຊິ່ງພວມກໍ່ສ້າງໃກ້ຈະສຳເລັດແລ້ວ, ໂດຍແມ່ນລຸງ ຕົງເຊັງວ່າ ເປັນເຈົ້າຂອງ. ມີການອອກແບບທີ່ສວຍງາມ, ຕົບແຕ່ງແບບທຳມະຊາດ, ມີເອກະລັກສະເພາະຂອງພີ່ນ້ອງຊົນເຜົ່າມົ້ງ. ໃນນັ້ນມີທັງເຄື່ອງບົດສາລີຂອງປະຊາຊົນເຜົ່າມົ້ງ ແລະ ຄົກຕຳເຂົ້າ. ເພື່ອໃຫ້ຄົນຮຸ່ນໃໝ່ ແລະ ນັກທ່ອງທ່ຽວໄດ້ສຳຜັດກັບວິຖີຊີວິດຂອງຄົນສະໄໝກ່ອນ. ພິເສດແມ່ນການຕົກແຕ່ງສະຖານທີ່ແມ່ນມີສິລະປະສວຍງາມ, ເຮັດເປັນຕົວໜັງສືສາກົນ ແລະ ຮູບຊົງລັກສະນະຕ່າງໆ, ແລ້ວປູກດອກໄມ້ ແລະ ພືດຜັກຊະນິດຕ່າງໆໃສ່, ເຮັດໃຫ້ມີຄວາມຫຼາກຫຼາຍສີສັນສວຍງາມ, ຄ້າຍຄືກັບສວນພືດພັນນານາຊະນິດ ແລະ ບາງບ່ອນກໍເຮັດເປັນຂັ້ນໆ ສະຫຼັບເກາະກ່າຍກັນ, ປູກເຂົ້າສາລີໃສ່, ເບິ່ງແລ້ວກໍງາມແບບທຳມະຊາດ. ນອກຈາກນີ້, ສິ່ງທີ່ໂດດເດັ່ນອີກຢ່າງໜຶ່ງກໍແມ່ນຮູບຊົງຂອງເຮືອນ ທີ່ເປັນເອກະລັກສະເພາະຂອງຊົນເຜົ່າມົ້ງ, ເຊິ່ງຫາຊົມໄດ້ຍາກ, ເຮັດດ້ວຍໄມ້ທີ່ມີຄວາມທົນທານ, ເຊິ່ງເຈົ້າຂອງສະຖານທີ່ບອກວ່າກຸ້ມຮອດ 50 ປີ. ນອກນີ້, ຢູ່ດ້ານເທິງຍັງມີຮູບຊົງຄ້າຍຄືຄົກເພີງ, ບ່ອນຈູດທວນໄຟໃນງານກິລາ, ເຊິ່ງເພິ່ນບອກວ່ານີ້ແມ່ນຮູບແບບຂອງເຮືອນລາວສູງໃນເມື່ອກ່ອນປະມານ 5000 ປີມາແລ້ວ, ໂດຍມີຂັ້ນໄດຂຶ້ນຄືແບບນີ້. ສຳລັບຄ່າເຂົ້າຊົມສະຖານທີ່ທ່ອງທ່ຽວແຫ່ງນີ້ແມ່ນຄົນລະ 10,000 ກີບ. ສະນັ້ນຖ້າທ່ານໃດຫາກໄດ້ຜ່ານໄປທາງເມືອງຄູນ ແຂວງຊຽງຂວາງ ກໍສາມາດເຂົ້າໄປທ່ຽວຊົມໄດ້ ແລະ ຕ້ອງຂໍຂອບໃຈເຈົ້າຂອງວິດີໂອນີ້ດ້ວຍ. ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ຄະນະກຳມະການສວນສະໜາມລະດັບຊາດ ພ້ອມດ້ວຍຄະນະ ໄດ້ລົງຕິດຕາມການຝຶກຊ້ອມເດີນສວນສະໜາມຂອງກ້ອນກຳລັງປ້ອງກັນຄວາມສະຫງົບ ໃນການກະກຽມຄວາມພ້ອມ ເພື່ອຮັບໃຊ້ງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ຢູ່ທີ່ວິທະຍາຄານສັນຕິບານປະຊາຊົນ ໃນວັນທີ 10 ຕຸລາ 2025 ມີຮອງລັດຖະມົນຕີ, ຫົວໜ້າກົມໃຫຍ່, ກອງບັນຊາການ, ວິທະຍາຄານ, ຄູຝຶກ ແລະ ນັກສຶກສາເຂົ້າຮ່ວມ. ການຝຶກຊ້ອມສວນສະໜາມກ້ອນກຳລັງປ້ອງກັນຄວາມສະຫງົບໃນຄັ້ງນີ້ ກໍເພື່ອຮັບປະກັນຄວາມພ້ອມໃຫ້ແກ່ການເດີນສວນສະໜາມ ຮັບໃຊ້ງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ກໍຄືວັນທີ 2 ທັນວາ 1975 ຫາວັນທີ 2 ທັນວາ ປີ 2025 ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ກ້ອນກຳລັງປ້ອງກັນຄວາມສະຫງົບ ມີທັງໝົດຫົກກ້ອນກຳລັງ ຄື ກ້ອນທຸງຊາດ, ທຸງພັກ, ກ້ອນທຸງໄຊປ້ອງກັນຄວາມສະຫງົບ, ກ້ອນກຳລັງຕຳຫຼວດ, ກ້ອນກຳລັງປ້ອງກັນເຄື່ອນທີ່, ກ້ອນກຳລັງປ້ອງກັນສູນກາງ ແລະ ກ້ອນກຳລັງຕຳຫຼວດຈະລາຈອນຍິງ. ລວມກຳລັງພົນທັງໝົດ 926 ສະຫາຍ, ຍິງ 145 ສະຫາຍ, ໄດ້ເລີ່ມຝຶກຊ້ອມມາແຕ່ວັນທີ 28 ເມສາ 2025 ເປັນຕົ້ນມາ. ເຊິ່ງການຝຶກຊ້ອມເດີນສວນສະໜາມໃນຄັ້ງນີ້ ໄດ້ມີໂຄສົກພາກສະໜາມບັນຍາຍປະຫວັດມູນເຊື້ອຄວາມເປັນມາຂອງເຫຼົ່າວິຊາສະເພາະແຕ່ລະກ້ອນກຳລັງ ເຊັ່ນ ກຳລັງປ້ອງກັນຄວາມສະຫງົບປະຊາຊົນລາວ ແມ່ນກ້ອນກຳລັງປະກອບອາວຸດປະຕິວັດທີ່ສືບທອດມາຈາກກຳລັງສັນຕິລາດປະຊາຊົນ 1954 ຫາ 1961 ຊຶ່ງແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ, ສຶກສາອົບຮົມ, ນຳພາໂດຍກົງ, ເດັດຂາດ ແລະ ຮອບດ້ານ, ເປັນກຳລັງທີ່ຈົງຮັກພັກດີ, ບໍລິສຸດຜຸດຜ່ອງຂອງພັກ, ຂອງປະຊາຊົນລາວບັນດາເຜົ່າ ທີ່ມາຈາກປະຊາຊົນ, ໂດຍປະຊາຊົນ, ຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນຢ່າງສຸດອົກສຸດໃຈ. ກຳລັງປ້ອງກັນຄວາມສະຫງົບປະຊາຊົນລາວ ມີໜ້າທີ່ສູ້ຮົບ, ຕໍ່ສູ້ປາບປາມພວກຝືນປະຕິວັດ, ບັນດາອິດທິກຳລັງປໍລະປັກ ແລະ ພວກຕ້ອງໂທດອາດຍາຕ່າງໆ, ປົກປັກຮັກສາຄວາມສະຫງົບ, ຄວາມໝັ້ນຄົງ, ຄວາມເປັນລະບຽບຮຽບຮ້ອຍຂອງປະເທດຊາດ, ປົກປັກຮັກສາຊີວິດຊັບສິນ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ ໃນຂະບວນວິວັດພາລະກິດປະຕິວັດຂອງປະຊາຊົນລາວ. ພັກປະຊາຊົນປະຕິວັດລາວຍາມໃດກໍໄດ້ຖືເອົາວຽກງານປ້ອງກັນຄວາມສະຫງົບເປັນໜຶ່ງໃນບັນດາວຽກຍຸດທະສາດສຳຄັນ ແລະ ເປັນວຽກງານແຖວໜ້າຢູ່ສະເໝີ. ໃນໂອກາດດັ່ງກ່າວ, ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະພັກ, ຄະນະອຳນວຍການ, ຄູຝຶກ, ຄະນະຮັບຜິດຊອບ ແລະ ນັກສຶກສາທຸກສະຫາຍ ທີ່ໄດ້ສຸມສະຕິປັນຍາເຫື່ອແຮງໃນການຝຶກຊ້ອມ ແລະ ເຫັນໄດ້ວ່າມີຜົນສຳເລັດ, ພ້ອມທັງໄດ້ເນັ້ນໜັກໃນການປັບປຸງແກ້ໄຂຂໍ້ຄົງຄ້າງ ເພື່ອໃຫ້ກ້ອນກຳລັງສວນສະໜາມຂອງກຳລັງປ້ອງກັນຄວາມສະຫງົບມີຄວາມພ້ອມ 100 ສ່ວນ 100 ໃນການຮັບໃຊ້ສວນສະໜາມງານສະເຫຼີມສະຫຼອງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ໃຫ້ມີຄວາມຮັບປະກັນ ແລະ ມີຜົນສຳເລັດຕາມລະດັບຄາດໝາຍ. ການຈັດການແຂ່ງຂັນບຸນຊ່ວງເຮືອປະເພນີອອກພັນສາປະຈຳປີ ພ.ສ. 2568 ແມ່ນຈັດຂຶ້ນຢ່າງເປັນທາງການໃນປີນີ້, ມີເຮືອເຂົ້າຮ່ວມແຂ່ງຂັນປະກອບມີສີ່ປະເພດຄື ປະເພດເຮືອຍາວ 50 ຫາ 55 ສີພາຍ, ປະເພດຊາຍມີຫົກລຳ, ເຮືອ 25 ຫາ 30 ສີພາຍ, ປະເພດຊາຍທົ່ວໄປມີ 16 ລຳ, ເຮືອກູນທ້ອງຖິ່ນ 22 ຫາ 25 ສີພາຍ, ປະເພດຊາຍມີ 10 ລຳ, ເຮືອ 22 ຫາ 25 ສີພາຍ ປະເພດຍິງມີເຈັດລຳ, ລວມທັງໝົດ 39 ລຳ. ຜ່ານການແຂ່ງຂັນເຮືອປະເພດຊາຍ, ເຮືອຍາວ 50 ຫາ 55 ສີພາຍ ຊະນະເລີດ ໄດ້ແກ່ເຮືອໄກ່ທອງ ບໍລິສັດແສງຈະເລີນໄຊກຣຸບ ໄດ້ຮັບຂັນພ້ອມເງິນສົດ 30 ລ້ານກີບ. ຮອງຊະນະເລີດ ເຮືອເຈົ້າພໍ່ຄຳແດງ ທະນາຄານການຄ້າຕ່າງປະເທດລາວ ໄດ້ຮັບຂັນພ້ອມເງິນສົດ 25 ລ້ານກີບ. ອັນດັບທີສາມ ໄດ້ແກ່ເຮືອເທບສອນໄຊ ບ້ານອະນຸສອນໄຊ ຈາກບໍລິສັດ EPL ໄດ້ຮັບຂັນພ້ອມເງິນສົດ 20 ລ້ານກີບ ແລະ ອັນດັບທີສີ່ ເຮືອຕາໂລນາວາ ໄດ້ຮັບຂັນພ້ອມເງິນສົດ 15 ລ້ານກີບ. ເຮືອຊວງປະເພດຊາຍ 25 ຫາ 34 ພາຍ ເຮືອກູນທ້ອງຖິ່ນຊະນະເລີດ ໄດ້ແກ່ເຮືອເຈົ້າພໍ່ຄຳສິງ ໄດ້ຮັບຂັນພ້ອມເງິນສົດ 20 ລ້ານກີບ, ຮອງຊະນະເລີດ ເຮືອເຈົ້າພໍ່ສິງດຳ ບ້ານນ້ຳງຽບ ໄດ້ຮັບຂັນພ້ອມເງິນສົດ 17 ລ້ານກີບ, ອັນດັບທີສາມ ໄດ້ແກ່ເຮືອທິດາຂຽວ ແສງໂພຄຳ ໄດ້ຮັບຂັນພ້ອມເງິນສົດ 14 ລ້ານກີບ ແລະ ອັນດັບທີສີ່ ໄດ້ແກ່ເຮືອເທບມັງກອນທອງ ໄດ້ຮັບຂັນພ້ອມເງິນສົດ 11 ລ້ານກີບ. ເຮືອຊວງປະເພດຊາຍ 25 ຫາ 34 ພາຍ ທົ່ວໄປ ສາຍນອກຊະນະເລີດ ເຮືອໄກ່ທອງ ບໍລິສັດແສງຈະເລີນໄຊກຣຸບ ໄດ້ຮັບຂັນພ້ອມເງິນສົດ 20 ລ້ານກີບ, ຮອງຊະນະເລີດ ເຮືອສະຫຼາມໄຊ ລັດສະໝີນຳໂຊກ ໄດ້ຮັບຂັນພ້ອມເງິນສົດ 17 ລ້ານກີບ, ອັນດັບທີສາມ ໄດ້ແກ່ເຮືອອູ່ໂຊກໄຊ ທາງແບງຫຼັກ 20 ໄດ້ຮັບຂັນພ້ອມເງິນສົດ 14 ລ້ານກີບ ແລະ ອັນດັບທີສີ່ ໄດ້ແກ່ເຮືອວັງຍາງນາວາ ໄດ້ຮັບຂັນພ້ອມເງິນສົດ 11 ລ້ານກີບ. ເຮືອຊວງປະເພດຍິງ 25 ຫາ 34 ພາຍ ຊະນະເລີດ ໄດ້ແກ່ເຮືອເພັດສາຍແວວ ບ້ານຊົມຊື່ນ ເມືອງບໍລິຄັນ ໄດ້ຮັບຂັນພ້ອມເງິນສົດ 20 ລ້ານກີບ, ຮອງຊະນະເລີດ ເຮືອເທບນາທີ ບ້ານນ້ຳປາ ເມືອງບໍລິຄັນ ໄດ້ຮັບຂັນພ້ອມເງິນສົດ 17 ລ້ານກີບ, ອັນດັບທີສາມ ໄດ້ແກ່ເຮືອສິງດຳ ບ້ານນ້ຳງຽບ ໄດ້ຮັບຂັນພ້ອມເງິນສົດ 14 ລ້ານກີບ ແລະ ອັນດັບທີສີ່ ໄດ້ແກ່ເຮືອສິນໄຊນາວາ ບ້ານພຽງດີ ໄດ້ຮັບຂັນພ້ອມເງິນສົດ 11 ລ້ານກີບ. ໃຫ້ກຽດຂຶ້ນມອບຂັນລາງວັນໃຫ້ກັບນັກກິລາແຕ່ລະປະເພດໃນຄັ້ງນີ້ ໂດຍແມ່ນທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ ພ້ອມດ້ວຍຄະນະປະທານທີ່ເຂົ້າຮ່ວມຕາມລຳດັບ. ນອກຈາກນີ້ ພາຍໃນງານຍັງໄດ້ມີການແຂ່ງຂັນເຮືອໄຟ ຜ່ານການໃຫ້ຄະແນນຂອງຄະນະກຳມະການ, ເຮືອໄຟບ້ານມີໄຊສາມາດຍາດໄດ້ຂັນລາງວັນພ້ອມເງິນສົດ 14 ລ້ານກີບ, ຮອງຊະນະເລີດ ເຮືອໄຟບ້ານສີວິໄລ ໄດ້ຮັບຂັນລາງວັນພ້ອມເງິນສົດ 13 ລ້ານກີບ, ອັນດັບທີສາມ ໄດ້ແກ່ເຮືອໄຟບ້ານໂພໄຊ ໄດ້ຮັບລາງວັນ 12 ລ້ານກີບ ແລະ ອັນດັບທີສີ່ ໄດ້ແກ່ເຮືອໄຟບ້ານປາກຊັນ ໄດ້ຮັບລາງວັນ 11 ລ້ານກີບ. ໃຫ້ກຽດມອບລາງວັນໂດຍທ່ານ ແສງອາລຸນ ແສງອາພອນ ເລຂາພັກເມືອງປາກຊັນ.